ຕອນນີ້ເພິ່ນກໍໄດ້ຕິດບານເນາະ ປະຕູເປັນທີ່ຮຽບຮ້ອຍແລ້ວພີ່ນ້ອງເອີຍເນາະ. ຖືວ່າແອ້ມລະ ເພື່ອທາງຊ່າງເພິ່ນໂທມາຫາທາງບ່າວແສນພີ່ນ້ອງ ເພິ່ນວ່າໄມ້ໂຊລາບໍ່ພໍ ພີ່ນ້ອງເອີຍເນາະ. ອໍ ຕ້ອງກິນກຸບເນາະ. ໂອ້ ຄັກແທ້ນີ້ເນາະ. ອໍ ເຮີ້ຍ ຄັກໆໆ ອັນຫູກະຕ່າຍໄດ້ບໍ່? ບໍ່ໄດ້ໃສ່ບໍ່? ຍັງ ຍັງບໍ່ໄດ້ໃສ່ບໍ່? ມັນບໍ່ມີນັອດນີ້ເນາະ ມັນບໍ່ພໍ. ມັນເບິດບໍ່? ມັນຈັບມັນເບິດບໍ່? 250,000 ແຕ່ວ່າໄດ້ຫຼາຍລູກ. ໄດ້ 250,000 ແຕ່ວ່າໄດ້ລູກດຽວ. ຕົວນີ້ໄດ້ຈັກອັນ? ສອງ ສີ່ ຫົກ ແປດ 10 ເນາະ 10 ອັນ. ນີ້ໃຫຍ່ເດ້. ໄປ ເອົາ ຍໍໃຫ້ບໍ່ ລະວັງມັນນັ້ນເດ້. ເອົາ ພີ່ນ້ອງເນາະ ກາບທັກທາຍສະບາຍດີເດີ ສະບາຍດີພໍ່ແມ່ພີ່ນ້ອງ FC ກັນເບິດສູ່ຜູ້ສູ່ຄົນ ພີ່ນ້ອງເນາະ. ຕັດພາບມາມື້ນີ້ເນາະ ພີ່ນ້ອງເນາະ ກໍໄດ້ເດີນທາງມາຮອດເນາະ ໃນບ້ານເຮືອນຊານ ດິນດອນຕອນຫຍ້າເນາະ ຂອງທາງເອື້ອຍນວນ ພີ່ນ້ອງເອີຍເນາະ. ຕອນນີ້ກໍມາຮອດຈອດເຖິງເປັນທີ່ຮຽບຮ້ອຍແລ້ວ ພີ່ນ້ອງເອີຍເນາະ. ດຽວຊິພາພໍ່ແມ່ພີ່ນ້ອງເນາະ FC ເນາະ ເຂົ້າມາເບິ່ງເຮືອນເນາະ. ຕອນນີ້ເພິ່ນກໍໄດ້ຕິດບານເນາະ ປະຕູເປັນທີ່ຮຽບຮ້ອຍແລ້ວ ພີ່ນ້ອງເອີຍເນາະ. ຖືວ່າແອ້ມລະ ເພື່ອທາງຊ່າງເພິ່ນໂທມາຫາທາງບ່າວແສນ ພີ່ນ້ອງ ເພິ່ນວ່າໄມ້ໂຊລາບໍ່ພໍ ພີ່ນ້ອງເອີຍເນາະ. ອໍ ຕ້ອງກິນກຸບເນາະ. ໂອ້ ຄັກແທ້ນີ້ເນາະ. ອໍ ຮະ? ອໍ ກຶບ ຂີ່ບໍ່? ງາມບໍ່? ຄັກ ສຸດຍອດເລີຍ ສຸດຍອດເລີຍບໍ່? ຂະໜາດວ່າບານບໍ່ໄດ້ອັນມີວົງກົບເລີຍເນາະ. ແມ່ນ ຕົວນີ້ກໍ ເຮັດແບບມີວົງກົບເລີຍເນາະ. ຕຶບໄດ້ ເພິ່ນເຮັດລັອກໄວ້ທາງໃນນີ້ແຫຼະ ຕີມຸມໄວ້ ເຂົ້າທ່າ ເຂົ້າທ່າ. ອັນນີ້ກໍຈະເປັນປ່ອງ ອັນນີ້ກໍເປັນປ່ອງ ນີ້ເປັນປ່ອງຢ້ຽມບໍ່? ປ່ອງຢ້ຽມ. ເອົາ ຫູກະຕ່າຍກໍມີຢູ່ ມັນຄືບໍ່ໃສ່ໃຫ້ເຮົາ? ໃສ່ທາງໃນບໍ່? ຫູກະຕ່າຍຕົວໃດ? ຫູກະຕ່າຍດອກກຸນແຈເດ້. ອໍ ມັນມີຢູ່ໃດຫູກະຕ່າຍ ລືມບໍ່ຈັກ. ນີ້ ງາມເລີຍບໍ່ແສນເອີຍ. ໄປເບິ່ງໃນ ເພິ່ນຕິດທາສີ ພີ່ນ້ອງເນາະ ທາສີ ແລ້ວກໍທາ ເຫຼືອຢູ່ແຜ່ນໜຶ່ງເນາະ ພີ່ນ້ອງເອີຍເນາະ ເຫຼືອແຜ່ນໜຶ່ງເນາະ. ຄັກຫຼາຍ ຄັກຫຼາຍ ພີ່ນ້ອງເອີຍ. ໂອ້ ຄັນຫ້ອງ ຕົວ ຄືວ່າສັງກະສີບໍ່ເຖິງກັນຫັ້ນແຫຼະ ພີ່ນ້ອງເອີຍເນາະ. ອໍ ຕົວ ໂອ້ ຕົວນີ້ເພິ່ນກໍຂັ້ນຢູ່ເນາະ. ແມ່ນ ຂັ້ນແລ້ວເດ້ ເຫຼືອແຜ່ນໜຶ່ງວ່າຊັ້ນເດ້. ເຫຼືອບໍ່? ເຫຼືອແຜ່ນໜຶ່ງ. ບໍ່ ເຮົາກໍຄິດວ່າມັນຊິບໍ່ນັ້ນໄດ໋. ເຂົ້ານີ້ໄປຍັງ? ໃສ? ນີ້ເຂົ້າທະລຸນີ້ໂລດ. ມີປະຕູເລີຍ ເຂົ້າໃຫ້ປະຕູແລ້ວຂ້ອຍກໍໄດ້. ອັນແຜ່ນໂຊລາບໍ່ພໍທາງໜ້ານີ້ ຕົວນີ້ເນາະ. ບໍ່ພໍທາງໜ້ານີ້ແຫຼະ. ຈັກຕັບບໍ່ພໍນີ້? ເພິ່ນວ່າສອງຕັບ ວ່າຕັບໜຶ່ງບໍ່ພໍ. ບາດນີ້ເຮົາແກ່ມາອີກນະ ເຮົາຕ້ອງໄດ້ຕັດເຄິ່ງມາເນາະ. ຕັດເຄິ່ງກໍ 2 ແມັດ ກໍຖືວ່າຊິພໍດີ ຕໍ່ເອົາ. ນີ້ເດ້ ປະມານ 2 ແມັດ ບໍ່ຮອດ 2 ແມັດເນາະ ກໍພໍດີ ພໍດີເດ້. ແມັດປາຍ ແມັດປາຍ. ສະບາຍດີພໍ່ເດີ. ສະບາຍດີ. ໂອ້ ເຮັດງາມຢູ່ເນາະ ເຮັດງາມຄັກອີ່ຫຼີນີ້ພີ່ນ້ອງເອີຍ. ສົມແລ້ວທີ່ວ່າເປັນຊ່າງເນາະ. ວ້າວ ສຸດຍອດເລີຍ ຄັກໆເລີຍ. ຈັບມັນນີ້ແຫຼະ. ບໍ່ໄດ້ກໍຂໍແຕ່ມີແບບນັ້ນເນາະພໍ່ເນາະ ຂໍແຕ່ມີແບບ. ຂະໜາດວ່າບໍ່ໄດ້ນີ້ແຫຼະ ບໍ່ໄດ້ຕັ້ງໄດ້ຫຍັງກັບພີ່ນ້ອງ ແບບງຽບເລີຍ. ຄັກໆໆ ອັນຫູກະຕ່າຍໄດ້ບໍ່? ບໍ່ໄດ້ໃສ່ບໍ່? ຍັງ ຍັງບໍ່ໄດ້ໃສ່ບໍ່? ມັນບໍ່ມີນັອດນີ້ເນາະ ມັນບໍ່ພໍ. ມັນເບິດບໍ່? ມັນຈັບມັນເບິດບໍ່? ເບິດກ່ອນ. ທາສົງທາສີຮຽບຮ້ອຍ. ສອງຕັບຕິບໍ່ຕິ? ສອງຕັບພໍ. ເພາະວ່າທາງນັ້ນກໍຍັງແຜງ ຍັງຂ້າງໜຶ່ງເນາະ. ແມ່ນ ແຕ່ວ່າເຮົາໃສ່ຮອດພີ້ແມ່ນ ສົມມຸດວ່າລູກແກ່ມານະ ສອງຕັບເຮົາແບ່ງເປັນ 2 ແມັດນະ ໄດ້ບໍ່? ໄດ້ ບໍ່ໄດ້ກໍຕໍ່ເອົາ ຕໍ່ເອົາເນາະ. ແມ່ນ. ເພາະວ່າມັນຕ້ອງໄດ້ຕັດມາຢູ່ແລ້ວ. ແມ່ນ ແມ່ນແຫຼະ ຕັດເຄິ່ງ. ບໍ່ ເຈົ້າວ່າຊິຕັດເຄິ່ງ ເຈົ້າວ່າຊິພໍດີເດ້ ຈັກນະ ຄວາມຍາວມັນນະເນາະ 2 ແມັດ ຮອດທາງຈັກ 2 ແມັດເນາະ ແຕ່ຂ້າງນີ້ມານີ້ນະ. ແມ່ນ. ແລ້ວກໍຕໍ່ເອົາເນາະ. ຕໍ່ ເພາະວ່າຄັນວ່າບໍ່ຕັດນະ ມັນເອົາມາບໍ່ໄດ້. ແມ່ນໆ ຕໍ່ເອົາແຫຼະ. ແກ່ມາບໍ່ໄດ້ ກັບສອງ ເພິ່ນກໍບໍ່ມາສົ່ງເຮົາອີກເທື່ອນະ. ແມ່ນ ມັນນ້ອຍ. ຕ້ອງໄດ້ຕັດເຄິ່ງເລີຍເນາະ. ແກ່ມາເອງ. ກັບສັງກະສີບໍ່? ສັງກະສີຫັ້ນແຫຼະ. ມີແຕ່ສັງກະສີຫັ້ນເນາະ. 6 ຟຸດ ບໍ່ຮອດ 2 ແມັດ ໄດ້ແຕ່ແມັດ 80 ບໍ່ ສັດທີ່ເກົ່າ 2 ແມັດ. ບໍ່ ສັງກະສີດຽວນີ້ນະ ໜາ ແຖມຍັງໜານ້ອຍລົງອີກນະ. ໜານ້ອຍອີກ. ບໍ່ໄດ້ເພີ່ມໄດ້ຫຍັງບໍ່ ພໍດີໄດ້ບໍ່ເນາະ? ກະວ່າພໍຢູ່ບໍ່? ພໍ ພໍຢູ່ເນາະ. ແຕ່ວ່າມັນບໍ່ຍາວ. ແມ່ນ ເອົາ 7 ແມັດ ອັນນັ້ນ 7 ຟຸດ. ເອົາ 7 ຟຸດບໍ່ບາດນີ້? ແມ່ນ 7 ຟຸດ ອັນ ຈາກ 6 ເອົາເປັນ 7 ເນາະ. 2 ແມັດ 5 ເຊັນນີ້ແຫຼະ ປະມານນີ້ແຫຼະ ໄດ້ ກັບລູກຕິ່ງນີ້ນະ. ລູກຕິ່ງວ່າຊິຊື້ມາເດີ ແຕ່ວ່ານັ້ນກໍຊິໃສ່ເລີຍບໍ່? ເອີ ເອົາ ນີ້ເຮົາຊິຕັ້ງຈັ່ງໃດສະເພາະບາດນີ້? ອັນໃດ? ເອີ ເຮົາຕັ້ງໃສ່ຕົ້ນໄມ້ນີ້ເນາະ. ແມ່ນ ເຮົາບໍ່ໄດ້ຕັ້ງໃສ່ອັນດິນເນາະ. ບໍ່ ແມ່ນ ເຮົາຕັ້ງໃສ່ໄມ້ນີ້ເນາະ. ແມ່ນ ແມ່ນ. ເອີ ຕີຂອບໃສ່ກັບໄມ້ແລ້ວວ່າຊັ້ນ. ຕີຂອບຂ້າງໄດ້ຕິ. ແມ່ນ ຕີຂອບຂ້າງເບິ່ງເຈົ້ານະ. ຢ່າຫຍຸ້ມແມ່ ຢ່າຫຍຸ້ມ ຢ່າຫຍຸ້ມ. ຮະ? ຢ່າຫຍຸ້ມ. ເອົາລອງເບິ່ງເນາະ. ລອງເນາະ. ເອີ ມັນຍັງຫຍຸ້ມໂລດ. ດຽວປູນທາງລຸ່ມມັນຊິແຕກຫັ້ນນະ. ບໍ່ແຕກ ເພາະວ່າຕະປູດຶງໄວ້ນີ້. ບໍ່ຢອກ ບໍ່ຢອກວ່າແຊນເດ້ ວ່ານ້ຳໜັກເຮົາຫຼາຍ. ບໍ່ແຕກ. ໃຫ້ ແຕ່ວ່າໄມ້ເຊັນມັນຫຍັງກໍພໍດີເບິດເລີຍເນາະ. ແມ່ນ. ເຫຼືອແຕ່ເສດມັນຫັ້ນແຫຼະ. ເພາະມັນກໍມີຢູ່ແລ້ວເນາະ. ແມ່ນ ວ່າກັນ ເຂົ້າໄປຫາເຊົ່າເຮືອນໃໝ່ກ່ອນ. ໂດຍ ໂດຍ ໂດຍ. ໂອ້ ມືໄມ້ມາ ຂາຍໄດ້ບໍ່? ໄດ້. ນັ້ນກໍສອງແຜ່ນພໍດີເລີຍເນາະ. ເຈົ້າ. ແມ່ນ ພີ່ນ້ອງເອີຍເນາະ. ງາມພີ່ນ້ອງເອີຍ ສຳລັບຕິດບານຄູ່ບັດນີ້ເນາະ ສຳລັບຕິດບານຄູ່ ທາສີເຂົ້າໄປໂລດແໜ້ນຕ້ອງ ບາດນີ້ແໜ້ນຕ້ອງ ໂປ່ງຢອກໂປ່ງຢ້ຽງກໍຕິດຮຽບຮ້ອຍແລ້ວ. ທາສີຮຽບຮ້ອຍແລ້ວ. ວ່າແລ້ວກໍຄັນເຄື່ອງມາຄົບນີ້ ມຸງແລ້ວກໍໃສ່ລູກຕິ່ງກໍແມ່ນແລ້ວນະບັດນີ້ເນາະ. ແລ້ວ ຈົບ ບັດນີ້ຈົບງານ. ຍັງແຕ່ມຸງກັບມັນໃສ່ລູກຕິ່ງ ຮອດມື້ນະ ແຕ່ເຊົ້າຮອດທ່ຽງແລ້ວ. ໄປຊະ ມີແຕ່ເອົາມາເອົາລູກຕິ່ງລົງກ່ອນ ເນາະ. ດຽວຢ້ານພໍ່ມັນຊິເຮັດເລີຍມື້ນີ້ເນາະ. ຄັກໆ ເຮັດຄັນໄດແລ້ວກ່ອນມື້ນີ້. ເຮັດໄດ້ຕອນບ່າຍນີ້ເຮັດແລ້ວ. ເຮັດຄັນໄດໄປກ່ອນ. ເພາະວ່າລູກນະເຂົ້າມາເອົາສັງກະສີ ແລ້ວກໍຊິແລ່ນເຂົ້າໄປໃນພຸ້ນແຫຼະ ຕະຫຼາດເມືອງຊົນພຸ້ນແຫຼະ. ບັນໄດເກົ້າຂັ້ນ. ກ້າວໜ້າກ້າວໄກເນາະ. ກ້າວໜ້າກ້າວໄກ ກ້າວຕໍ່ໄປມີແຕ່ໂຊກແຕ່ໄຊ. ຊື້ລູກຕິ່ງມາ ຫ້າມຂຶ້ນໄປ ຂຶ້ນໄປຕູ້ມາໄປ. ມ່ວນແລ້ວ ມ່ວນບັດຍ່າງແລ້ວບາດ. ອໍ ເນາະ ໃສ່ໄປຫຼອກເປັນລົມມັນງາມເນາະ. ຕັ້ງນີ້ກ່ອນບັກລະ. ເອີ ມາ 250,000 ພີ່ນ້ອງເອີຍເນາະ ມັດໜຶ່ງ. ຕົວນີ້ກໍ 250,000 ຕົວນີ້ໄດ້ 250,000 ແຕ່ວ່າໄດ້ຫຼາຍລູກ. ໄດ້ ນີ້ 250,000 ແຕ່ວ່າໄດ້ລູກດຽວ. ຕົວນີ້ໄດ້ຈັກອັນ ສອງ ສີ່ ຫົກ ແປດ 10 ເນາະ 10 ອັນ. ນີ້ໃຫຍ່ເດ້. ໄປ ເອົາ ຍໍເອົາ ໄດ້ບໍ່? ມັນນັ້ນເດ້ ບໍ່ຂາດ ບໍ່ຂາດ. ມາ ໄດ້ບໍ່? ໄດ້ບໍ່ຄັບ? ແບກເລີຍ. ໄປໃສ? ວາງໄວ້ຕຽງນີ້ເລີຍ ເນາະ. ລູກຕິ່ງ ມັນມີຢູ່ 10 ລູກພີ່ນ້ອງເນາະ. ຕົວໃຫຍ່ ອັນນີ້ຕົວໃຫຍ່. ບໍ່ ຕົວນີ້ເກົ້າລູກ 10 ຕົວນີ້ ເກົ້າລູກບໍ່? ແມ່ມັນ ແມ່ນແຫຼະ. ແລ້ວເຂົາເຈົ້າກໍຂາຍເປັນມັດຄືເກົ່າແລ້ວບໍ່? ແມ່ນ ເປັນ ມັນກໍເລີຍ ເຂົາເຈົ້າກໍຂາຍ ມັດ ມັດລະ 10 ອັນເນາະ. ແມ່ນ. ບໍ່ເປັນຫຍັງ ບໍ່ເປັນຫຍັງ. ເຫຼືອໄວ້ດີກວ່າຂາດ. ເດ້ 250,000. ຕົວນີ້ກໍ 250,000 ລູກດຽວນີ້. ໂອ້ ລູກໃຫຍ່. ເອີ ມັນແມ່ມັນເດ້. ໃຫຍ່ນ້ອຍ ພໍດີເປັນ ພໍດີເປັນ 500,000. ບໍ່ ຕົວໃຫຍ່ມັນບັດ ມັນຕົວໃຫຍ່ເດ້ ແມ່ມັນເດ້. ແມ່ມັນເນາະ. ທາສີເຂົ້າໄປນີ້ກໍ ໂອ້ຍ ງາມປານຫຍັງແຫຼະ. ເຂົ້າກັນປານຫຍັງຕິ ແດງຕ້ອງ. ວ່າແລ້ວກໍຕົວເທິງນະ ຄັນ ອັນນັ້ນກໍງາມອີກແບບໜຶ່ງ ອັນນັ້ນກໍລູກຕິ່ງແບບທຳມະຊາດ ພີ່ນ້ອງເອີຍເນາະ ເພິ່ນມ່ວນ. ມີແຕ່ຊື້ຝາໂຊລາມາ ແລ້ວກໍເອົາແລ້ວກໍຊິປ່ຽນແມ່ນ ທາງຊ່າງເພິ່ນມາປະກອບໃສ່ກໍແມ່ນແລ້ວເບິດເລີຍບັດນີ້ເນາະ. ແລ້ວເລີຍ. ມາມື້ໜ້າ ວ້າ ເຈົ້າຕິ ຕັດປານໃຫຍ່ ແລ້ວບັດນີ້ ປານໃດກໍແລ້ວແຫຼະ ຂຶ້ນງ່າຍລົງງ່າຍແລ້ວບັດ. ແຕ່ວ່າໄມ້ນັ້ນຍັງໄດ້ຢູ່ບໍ່ພໍ່? ໄມ້ເຮັດຮາວມັນນະ ໄດ້ ຍັງໄດ້ຢູ່ເນາະ. ໄດ້ຢູ່. ຮາວມັນກໍສອງອັນເນາະ. ແມ່ນ ສອງອັນ. ສອງອັນນີ້. ເອົາແຕ່ຂ້າງເຕັກຄືກັນນີ້ແຫຼະ. ເຮົາໃສ່ແຕ່ຂ້າງໜຶ່ງບໍ່? ໃສ່ແຕ່ຂ້າງໜຶ່ງນີ້ເນາະ. ໄດ້ແຕ່ຂ້າງໜຶ່ງຫັ້ນແຫຼະ. ຂ້າງນັ້ນມັນ ຄັນເຮົາໃສ່ມັນກໍຊິຈໍ້ເຂົ້າໄປອີກເນາະ. ບໍ່ ໃສ່ແຕ່ຂ້າງໜຶ່ງ ຢູ່ໃສກໍໄດ້ແຕ່ຂ້າງໜຶ່ງ. ໃສ່ແຕ່ເບື້ອງນອກນີ້ແຫຼະ. ໃສ່ແຕ່ເບື້ອງນອກ. ເອົາແຕ່ຂ້າງໜຶ່ງກໍພໍແລ້ວເນາະ. ແມ່ນ. ຈັກແລ້ວຄັນເຮັດລະບົບໃໝ່ອີກ ໃສ່ສອງຂ້າງບໍ່? ເອີ ໃສ່ສອງເບື້ອງ. ເຮັດເປັນລຸ້ນໃໝ່ບໍ່? ເອີ ຊ່າງເຄີຍ ລືມບອກພໍ່ວ່າຕອນອັນນີ້ນະ ວ່າໃຫ້ລືມຂຽນຊື່ ຕອນເທເດ້ ຕອນອາຍຸແຮງ. ໂອ້ ສາບຫັ້ນນະ. ຂຽນອັນ ຂຽນ ຫຼືວ່າເຮົາກອຍປູນມາໃໝ່ ເຮົາແປະໃສ່ແຫຼະ ຂຽນຊື່ຜູ້ໃຫຍ່ເພິ່ນໃສ່ຊີ້ນະ ເພາະມັນອ່ອນເນາະ. ກໍໄດ້. ຂຽນຊື່ແມ່ເພັດ ແມ່ເພັດ ແລ້ວກະກັບອັນເອື້ອຍຈູລີ້ ແລ້ວກະຜູ້ໃຫຍ່ໃຈດີອີກທ່ານໜຶ່ງ ເພິ່ນບໍ່ໄດ້ອອກນາມເນາະ ພຸ້ນນະ. ໂດຍ. ແລ້ວກະອ້າຍໃຈດີຢູ່ ອ້າຍໃຈດີຕ່າງປະເທດ. ເຮົາຂຽນວ່າ ແມ່ເພັດຈາກ USA ແລ້ວກະເອື້ອຍຈູລີ້ຈາກ USA ແລ້ວກະທາງອ້າຍໃຈດີ. ມັນແຂງນະ ເຮົາຂຽນບໍ່ໄດ້ແລ້ວ. ຂຽນບໍ່ໄດ້. ຜູ້ໃໝ່ໄດ້ຂຽນທາງນີ້ ດ້ານນີ້ໄດ້ນີ້. ຂ້າງນີ້. ຂ້າງນີ້ເດີ. ເບື້ອງທີ່ເຮົາບໍ່ຢຽບຫັ້ນນະ. ເອົານີ້ ຂ້າງໆນີ້ເດ້. ຂ້າງ ຂ້າງໃນຫຼືຂ້າງນອກກໍໄດ້. ເອົາຂ້າງນອກນີ້ໄດ້ເນາະ. ເອີ ຂຽນເບື້ອງນີ້ເນາະໄດ້. ແມ່ນ ແມ່ນ ເຮົາຍ່າງກາຍມາກໍເຫັນເລີຍຊື່ ຂຽນຂ້າງໆ. ສົມສ່ວນເນາະ ພໍດີງາມເຮືອນນີ້ ພໍດີງາມເລີຍ ບໍ່ນ້ອຍບໍ່ໃຫຍ່ ພໍດີຢູ່ ພໍດີເຊົາ ພໍດີເປະ. ໃຫ້ທາງອັນເພິ່ນຢູ່ຢູ່ບໍ່? ເຮີ້ຍ ອັນພໍ່ຫຍັງ? ພໍ່ດອນ. ພໍ່ດອນບໍ່? ເພິ່ນກໍຢູ່ນີ້ແຫຼະ. ຢູ່ເຮືອນບໍ່? ສະບາຍດີເອີຍ. ອ້າວ ອັນນີ້ພໍເທົ່າໃດກໍ ຄືຂາຍຕະປູກັບອັນດິນນະ ດິນຊາຍ. ເອີ ອັນຕະປູຫັ້ນ 120,000 ອັນນີ້ຫັ້ນ 200,000. ອໍ ພໍດີ ພໍດີເປັນ 320,000 320,000 ເນາະ. ຕະປູຫັ້ນເພິ່ນເຕີມນ້ຳມັນລົດອີກ 20,000. ໂດຍ ໂດຍ. ຢືມລົດເຂົາ. ກໍວ່າແລ້ວມັນມາກໍບໍ່ທັນເນາະ ຄືວ່າ ກໍເລີຍໃຫ້ເອົາໄປຊື້ກ່ອນຊີ້ນະ ເພາະວ່າຊິໄດ້ມາມື້ນີ້ກໍ ທີ່ແທ້ກໍອອກມາແຕ່ເຮືອນນີ້ແຫຼະ ວ່ານັ້ນນະ ກໍໄດ້ມັນ ຫົນທາງເນາະ ມາຮອດນະ ແຕ່ຫົນທາງໄກແດ່ກໍ ໄປຫຼິ້ນລູກໄປ ເອົາລະໄປລູກໄປ ໄປລະໄປ. ລະວັງເກັບກ້ອນດິນແຮ່ ອົມລົງເລີຍເນາະ. ວ່າແຕ່ຂະໜົມເດ້ຫາເຈົ້າ. ບໍ່ກິນນະນີ້ ບໍ່ກິນ. ໂດຍ ຄືໄດ້ຍິນຂ່າວວ່າຕິດຕໍ່ກັບລູກກັບຜົວບໍ່ ຫຼືວ່າໃດ? ເຄີຍໂທຫາເພິ່ນບໍ່ ຫຼືວ່າເພິ່ນໂທມາ? ຂ້ອຍບໍ່ຈັກເບີເພິ່ນ. ບໍ່ໄດ້ຈັກບໍ່? ບໍ່. ຈັກແລ້ວ ຄືໄດ້ຂ່າວວ່າຕິດຕໍ່ໂທຫາຜົວວ່າຊັ້ນນະ. ບໍ່. ເອີ ຄັນວ່າບໍ່ແມ່ນແລ້ວກໍບໍ່ເປັນຫຍັງເນາະ. ໂດຍ. ແຕ່ເຮົາກໍຢາກແນະນຳໜ້ອຍໜຶ່ງ ພີ່ນ້ອງເອີຍ ເລື່ອງລູກເລື່ອງຜົວຫັ້ນນະ. ຢູ່ທາງໃຜທາງມັນ ຈັກຫາຊິຫາທາງໃດເພີ່ມ ຈັກ. ເພາະວ່າເຮືອນເຮົາກໍຮູ້ ກໍຄືເທົ່າທີ່ຮູ້ ເອື້ອຍກໍສອນສູ່ຟັງ ຫຼືວ່າເລົ່າສູ່ຟັງປະຫວັດເພິ່ນນະເນາະ. ໂດຍ. ວ່າເພິ່ນເປັນຈັ່ງໃດຊີ້ນະ ສົມມຸດວ່າ ໂດຍ ເຮົາມີເຮືອນມີຊານຊີ້ແລ້ວ ໃຫ້ເພິ່ນມາຢູ່ມາເຊົານຳ ເຮົາກໍບໍ່ຄັກປານໃດພີ່ນ້ອງ ຢ້ານມາແລ້ວບັດ ໂດຍ ມາເຮັດສ້າງຄວາມວຸ່ນວາຍນັ້ນນີ້ຊີ້ນະ. ໂດຍ. ບໍ່ຢາກຄັກປານໃດພີ່ນ້ອງເອີຍ ແຕ່ວ່າເຮືອນຊານນີ້ເພິ່ນປຸກໄວ້ໃຫ້ລູກໃຫ້ເຕົ້າຢູ່. ໂດຍ. ຄັນຄືວ່າຕິດຕໍ່ກັບລູກກັບຜົວ ຫຼືວ່າຊິມາ ໄປມາຫາສູ່ກັນອີກຊີ້ນະ ແມ່ນທາງເອື້ອຍນະ ແມ່ນໄດ້ໄປຫາເພິ່ນເອງ. ເຮືອນນີ້ຄືໄວ້ໃຫ້ລູກຢູ່. ໂດຍ. ວ່າແລ້ວກໍເພິ່ນເຮັດໃຫ້ລູກວ່າຊັ້ນຊະເນາະ. ຄືທາງຜູ້ໃຫຍ່ເພິ່ນຊ່ອຍນີ້ ຄືເຫັນວ່າທາງເອື້ອຍນະເປັນແມ່ຮ້າງ ບໍ່ມີລູກມີຜົວ ແລະ ບໍ່ມີຜູ້ເພິ່ງພາອາໄສ ກໍເລີຍມີຕົນລູກຕົນເຕົ້າແຫຼະ ເລີຍເຮັດເຮືອນເຮັດຊານໃຫ້ຫັ້ນນະ. ໂດຍ. ເພິ່ນສົງສານພີ່ນ້ອງເອີຍເນາະ. ຖ້າວ່າລູກຜົວຊິກັບມາຢູ່ມາເຊົານຳແຫຼະ ທາງເພິ່ນວ່າບໍ່ຢາກເຫັນດີນຳປານໃດ. ໂດຍ ຢ້ານມາແລ້ວກໍມາສ້າງຄວາມວຸ່ນວາຍ ເຜົາເຮືອນເຜົາຊານໄປໂດດ. ໂອ້ຍເນາະ ມັນກໍຍັງບໍ່ທັນໄດ້ເກີດຫຼອກ ແຕ່ວ່າເຮົາກໍຢ້ານ ພາຍພາກໜ້າເນາະ. ນັ້ນແຫຼະ ເຮົາກໍຄືຕາມທີ່ທາງເອື້ອຍເວົ້າຫັ້ນແຫຼະວ່າ ປະຫວັດເນາະ ເຄີຍຢູ່ນຳກັນມາແລ້ວກໍວ່າຈັກໄດ້ເຕະໄດ້ຕີວ່າຊັ້ນເນາະ. ໂດຍ ບາງເທື່ອມາຢູ່ວັດ ໂອ້ ເຮົາກໍບໍ່ຄັກປານໃດພີ່ນ້ອງເອີຍ. ໄດ້ຍິນຂ່າວແວ່ວໆນະວ່າ ຕິດຕໍ່ກັບລູກກັບຜົວ. ບໍ່ ບໍ່ໄດ້ຕິດຕໍ່ກັນບໍ່ ຫຼືວ່າໃດ? ບໍ່ ເປັນຫຍັງຈ້ະພີ່ນ້ອງເອີຍເນາະ ເພາະວ່າຫຼັງຈາກທີ່ເຮັດແລ້ວທົ່ວເບິດທຸກຢ່າງນີ້ກໍ ເຮົາກໍຊິໄດ້ເຮັດໃບໃຫ້ທາງນີ້ແຫຼະ ທາງພໍ່ເພິ່ນນີ້ແຫຼະ ຄືເກົ່າ ເຮັດໃບຫຍັງເກາະ ບົດບັນທຶກ ບົດບັນທຶກເນາະ ແມ່ນບໍ່ໃຫ້ມີສິດຂາຍ ຫຍັງຢ່າງນີ້ແຫຼະ. ບົດບັນທຶກເຮືອນນີ້ແຫຼະ ກັບເຮືອນ ແມ່ນ ແມ່ນ ເລື່ອງດິນເບິດທຸກຢ່າງເລີຍນະ ທັງດິນ ເລື່ອງທັງດິນທັງເຮືອນ ແມ່ນບໍ່ໃຫ້ມີສິດຂາຍ ບໍ່ໃຫ້ຂາຍ ໃຫ້ເຮົາຢູ່ສູ່ລູກສູ່ຫຼານ ແມ່ນ ເປັນ ຕໍ່ໄປຫັ້ນແຫຼະ ດິນມູນດິນມັງ ຕົກທອດໃຫ້ຮອດລູກຮອດເຕົ້າພຸ້ນແຫຼະ ມອບໃຫ້ລູກພຸ້ນແຫຼະ ຮອດລູກຮອດເຫຼນຮອດຫຼານພຸ້ນແຫຼະ. ປະມານນັ້ນແຫຼະຈ້ະພີ່ນ້ອງເອີຍເນາະ ຫຼືວ່າຕິດຕໍ່ກັນ ອ້າຍໃຜຕີອ້າຍ ໄປຊະ ບໍ່ມີຫຍັງແລ້ວ ເຮົາກໍດຽວເຮົາຊິບອກເພິ່ນເພີ່ມເຕີມອີກພຸ້ນແຫຼະພີ່ນ້ອງເອີຍເນາະ. ດຽວຊິເອົາໄປສັງກະສີໄປປ່ຽນກ່ອນ ເພາະວ່າ ປູນນັ້ນມັນເຫຼືອເລີຍໄດ້ສອບໜຶ່ງ ເຮັດ ປູນບໍ່? ແມ່ນ ເຫຼືອບໍ່? ເຫຼືອແລ້ວ ບໍ່ເປັນຫຍັງ ເພາະເຫຼືອກໍເພາະວ່າຍັງຊິມີແຜນເຮັດໂຕນີ້ຢູ່ນະ ມັນຊິເທພື້ນນີ້ຢູ່ ມັນຊິເທພື້ນນີ້ ເທເບິດເລີຍນີ້ນະ ເທພື້ນກະລ່າງບໍ່? ມັນຊິເທພື້ນກະລ່າງຢູ່. ແຮ່ຊາຍນີ້ເຄິ່ງ ຢ່າງລະເຄິ່ງນີ້ພໍຢູ່ບໍ່ເນາະ? ຢ່າງລະເຄິ່ງພໍຢູ່ ພໍເນາະ ຊິພໍເທພື້ນ ເຮົາກໍຕີລະດັບກ່ອນ ໄດ້ມັນຕ່ຳ ເຮົາກໍເອົາດິນມາຄູນໃສ່ ປັບໜ້າດິນກ່ອນເນາະ ປັບໜ້າດິນກ່ອນ 8 ເຊັນ 8 ເຊັນນີ້ພໍຢູ່ແລ້ວ ເທພື້ນໃຫ້ເພິ່ນຢູ່. ແມ່ ໄປທຸກທິດໂອ້ຍ ຄົນນັ້ນນີ້ ນີ້ຈະເປັນຮອບຂ້າງໆບ້ານພີ່ນ້ອງເອີຍເນາະ. ແລ້ວຄັນແລ້ວພີ່ນ້ອງເນາະ ມີແຕ່ວ່າຊິພາກັນເອົາສັງກະສີເນາະ ປ່ຽນພີ່ນ້ອງເນາະ ຈາກ 6 ຟຸດກໍເປັນ 7 ພີ່ນ້ອງເອີຍ. ວ່າສັງກະສີລຸ້ນໃໝ່ມັນຕ່າງນະ ເຮົາບໍ່ໄດ້ເບິ່ງວ່າ 6 ຟຸດ ເຮົາບໍ່ເຄີຍໃສ່ ເຮົາບໍ່ເຄີຍໃສ່ ມັນຈະຕ່າງ 8 ຟຸດກັບ 12 ຟຸດ ຕົວນັ້ນມັນຖືກແລ້ວ ແມ່ນ ບໍ່ຖືກແຕ່ 6 ຟຸດນີ້ນະ ຕົວນັ້ນຖືກແລ້ວ 8 ຟຸດ ປ່ຽນແຕ່ຕົວສັ້ນບໍ່? 8 ກັບ 6 ບໍ່ນີ້ນະ ທີ່ເຮົາສັ່ງມານະ ແມ່ນ ເຮົາຊື້ມານະ ແມ່ນ 8 ກັບ 6 ບາດນີ້ 8 ກັບ 7 ບາດນີ້ເອົາ 8 ກັບ 7 ບາດນີ້ ແມ່ນ ມັນບໍ່ເຖິງເນາະ ມັນຫຼຸດເນາະ ແມ່ນ ແລ້ວເຮົາຕັດອັນຄ້ອນມັນອອກອີກນະ ມັນເຂົ້າອີກກໍໄດ້ ໄດ້ ປະມານເທົ່າໃດ ຄືບໜຶ່ງບໍ່? ໂອ້ຍ ໜ້າ 20 ພຸ້ນ 20 ເຊັນ 20 ເຊັນ ມັນຊິກະລິ້ນບໍ່ໄດ້ເນາະ ມັນບໍ່ຖືກກັນກັບຊົງມານະ ງາມເນາະ ມັນຊິສັ້ນ ລະຊະພີ່ນ້ອງເນາະ ສຳລັບຄລິບນີ້ທາງບ່າວສາລີກໍຊິໄດ້ຂໍຈົບຄລິບຊະກ່ອນພີ່ນ້ອງເນາະ ຜິດພາດຈັ່ງໃດກໍຂໍໂທດຂໍອະໄພທາງພີ່ນ້ອງ FC ເບິດສູ່ຜູ້ສູ່ຄົນພີ່ນ້ອງເນາະ. ລໍຕິດຕາມນຳກັນພີ່ນ້ອງເອີຍເນາະ ວ່າທາງເຮືອນຊານຂອງທາງເອື້ອຍນວນເນາະ ພີ່ນ້ອງເອີຍເນາະ ຈະດຳເນີນການເນາະ. ຕອນນີ້ກໍຖືວ່າໄດ້ 80% ແລ້ວພີ່ນ້ອງເອີຍເນາະ. ເອົາ ລຳລາປາຈາກໄປກ່ອນເນາະ ຢູ່ດີມີແຮງທຸກທ່ານທຸກຄົນເນາະ. ສະບາຍດີເດີພີ່ນ້ອງເດີເນາະ ສະບາຍດີ.